ສະບາຍດີຕອນເຊົ້າໆທຸກຄົນເນາະ. ນີ້ກໍຄືບັນຍາກາດເນາະ ຢູ່ທີ່ບ້ານນາກະສັງເນາະ ເມືອງໂຂງ ແຂວງຈຳປາສັກເນາະ. ຕອນເຊົ້າໆກໍຈະມີຊາວບ້ານທີ່ເພິ່ນອາໄສຢູ່ຕາມໝູ່ບ້ານ ຕາມເກາະຕາມດອນເນາະ ດອນເດດ ດອນຄອນ ແລະ ດອນອື່ນໆເນາະ ເພິ່ນກໍພາກັນເອົາເຮືອເນາະ ມາທີ່ຕະຫຼາດບ້ານນາກະສັງນີ້ ນີ້ເນາະ. ເພິ່ນມາແຕ່ເຊົ້າພຸ້ນເນາະ ກໍຈະພາກັນກັບແລ້ວເນາະ. ບາງຊ່ວງມັນກໍຈະມີປູມີປາເນາະ ທີ່ເພິ່ນຫາມາໄດ້ເປັນພືດຜັກຕາມລະດູການເນາະ ກໍຈະເອົາມາຂາຍຢູ່ທີ່ຕະຫຼາດບ້ານນາກະສັງນີ້ເນາະ. ແຕ່ວ່າຈຸດນີ້ຈະເປັນຈຸດທ່າເຮືອເນາະ ທ່າເຮືອຢູ່ບ້ານນາກະສັງນີ້ເນາະ. ກ່ອນທີ່ຈະຂ້າມໄປທີ່ດອນເດດ ດອນຄອນເນາະ ຕ້ອງມາຂຶ້ນເຮືອຢູ່ນີ້ເນາະ ກໍສາມາດຂີ່ເຮືອໄປໄດ້ເທົ່ານັ້ນເນາະ ຈະບໍ່ມີຂົວຂ້າມໄປຝັ່ງນັ້ນ. ແລ້ວກໍຈະມີເຮືອບັກເນາະ ສາມາດເອົາລົດຈັກໄປກໍໄດ້ເນາະ ແຕ່ວ່າລົດໃຫຍ່ນີ້ບໍ່ສາມາດເອົາໄປໄດ້ເນາະ. ຖ້າຫາກເອົາລົດໃຫຍ່ມາ ກໍສາມາດຝາກຢູ່ທີ່ບ້ານນາກະສັງນີ້ເນາະ ເພິ່ນຈະມີບ່ອນຮັບຝາກລົດໃຫຍ່ເນາະ ແລ້ວກໍຂ້າມໄປ ໄປເລາະໄປທ່ຽວໄປຫຼິ້ນຢູ່ເບື້ອງນັ້ນເນາະ. ກໍສະຖານທີ່ພັກ ຮ້ານອາຫານ ໂຮງແຮມນັ້ນກໍມີຫຼາຍເດ້ເນາະ ຢູ່ທີ່ດອນເດດ ດອນຄອນ. ມັນກໍຈະມີເຮືອໂດຍສານແດ່ເນາະ ຕົວນີ້ຈະເປັນເຮືອໂດຍສານ ສາມາດມາຊື້ປີ້ຢູ່ຈຸດທ່າເຮືອນີ້ເນາະ ແລ້ວກໍຂຶ້ນເຮືອຂ້າມໄປຝັ່ງນັ້ນພຸ້ນເນາະ. ຜູ້ໜຶ່ງປະມານ 60,000 ກີບນີ້ນະ ຕໍ່ຄັ້ງ ນີ້ນະ. ອັນນີ້ເປັນເຮືອ ຊື້ປີ້ແລ້ວກໍມາຂຶ້ນເຮືອຢູ່ນີ້ເນາະ. ອັນນີ້ນະ ມີເຮືອມີຫຍັງມາຫຼາຍຢູ່ນີ້ ນີ້ນະ ມີຊາວບ້ານ. ດຽວຈະພາຍ່າງລຽບໄປຕາມທ່າເຮືອນີ້ເນາະ. ຕອນເຊົ້າເນາະ ມີຊາວບ້ານເນາະ ເອົາເຮືອ ພາກັນຂ້າມເຮືອ. ສ່ວນຫຼາຍກໍເພິ່ນຈະເອົາເຮືອຈັກເນາະ ເປັນເຮືອສ່ວນໂຕມາ ສະດວກສະບາຍເນາະ. ຢູ່ທາງພາກໃຕ້ນີ້ ສ່ວນຫຼາຍເພິ່ນກໍຈະໃຊ້ເຮືອທາງນັ້ນເນາະ ເພາະວ່າຢູ່ຕາມເກາະຕາມດອນເນາະ. ຊື້ນະ ເຮືອ ເຮືອນີ້ເປັນເຮືອຊາວບ້ານເນາະ ເປັນເຮືອຈັກ ໃຊ້ເຮືອນີ້ເນາະ ໄປຫາປູຫາປາເນາະ ໄປໄຮ່ໄປນາ ໄປສວນນະ ແລ້ວກະຄ້າຂາຍຢູ່ຕາມເກາະຕາມດອນນະ. ກະມາແຕ່ເຊົ້າເລີຍເນາະ ເອົາປາບໍ່ ເອົາປາມາຂາຍບໍ່? ໂອ້ ມາຊື້ເຄື່ອງ ນີ້ເພິ່ນມາຊື້ເຄື່ອງເນາະ. ບາງຊ່ວງເພິ່ນກໍຈະມີປາເນາະ ໂດຍ ເອົາປາເດ້ເນາະ. ຢູ່ນີ້ກໍຈະມີຮ້ານອາຫານເດ້ເນາະ ຢູ່ຈຸດທ່າເຮືອນີ້ນະ ຮ້ານອາຫານ ມີເຝີ ມີຫຍັງເນາະ ມີລາບ ມີກ້ອຍປາເນາະ ກໍສາມາດມາກິນຢູ່ນີ້ໄດ້ເນາະ. ນີ້ເນາະ ຊາວບ້ານເນາະ ຫາກັນເອົາປາເອົາຫຍັງເນາະ ມາຂາຍຢູ່ນີ້ເນາະ ຈຸດທ່າເຮືອນີ້. ແຕ່ວ່າສຳລັບຕະຫຼາດແທ້ ເຮົາຈະຍ່າງໄປອີກປະມານໜຶ່ງເນາະ ອັນນີ້ເນາະ ປາເນາະ ສົດໆໃໝ່ໆເລີຍ. ນີ້ເນາະ ອອກຫຼາຍໆເນາະ. ນີ້ນະ ກໍຈະມີພໍ່ຄ້າເນາະ ມາຮັບຊື້ຢູ່ຈຸດທ່າເຮືອນີ້ເນາະ. ນີ້ນະ ມີບັກຫຼາຍໆເລີຍເນາະ ປາສະອອນເນາະ ປາເພຍ ປາເພຍ ປາຫຍັງເນາະ ມີຫຼາຍປາເນາະ. ເຢີະເລີຍ ສົດໆໃໝ່ໆເລີຍເນາະ. ມີປາຫຍັງ ປາຢອນວະນີ້ເນາະ ແຊບເດີປານີ້ນະ ປີ້ງນະ ສຸດຍອດນະ ປາເພຍ ປາເຄິ່ງເນາະ ແລ້ວກໍປາອື່ນໆອີກເນາະ ມີຫຼາຍນະ ສົດໆໃໝ່ໆນະ ມັນໄດ້ມາໃໝ່ໆນະ ມາຂາຍຢູ່ນີ້ແລ້ວເພິ່ນກໍກັບນະ ນີ້ນະ ມີພໍ່ຄ້າເນາະ ແມ່ຄ້າເພິ່ນກໍມາຊື້ແລ້ວກໍແພັກເນາະ ແພັກໃສ່ເປັນແກັດແບບນີ້ເລີຍເນາະ ເອົານ້ຳກ້ອນໃສ່ແລ້ວກໍສົ່ງອອກຕ່າງເມືອງຕ່າງແຂວງເນາະ ໄດ້ເຫັນເພິ່ນເອົາໄປຂາຍຢູ່ທີ່ນະຄອນຫຼວງວຽງຈັນເດ້ເນາະ ກໍເຄີຍໄປຊື້ຢູ່ທີ່ຕະຫຼາດນະຄອນຫຼວງວຽງຈັນເນາະ ນີ້ ໄດ້ບໍ່ ໄດ້ບໍ່ ສອງໂຕ ໃໝ່ໆເລີຍເນາະ ນີ້ປາຫຍັງເນາະ ປີ້ງເນາະ ແຊບປານີ້ນະ ໄດ້ມາໃໝ່ໆເລີຍ ຍອດນະ ໂອ້ ໄດ້ບັກຫຼາຍເນາະ ຊ່ວງນີ້ປານີ້ຂຶ້ນນະ ມັນກໍຈະເປັນບາງຊ່ວງເນາະ ບາງຊ່ວງນະປາ ນີ້ນະ ປາສະອອນເນາະ ບັກຫຼາຍເລີຍ ນີ້ນະ ອັນນີ້ປາປຶງບໍ່ເນາະ ມີປາປຶງ ປາອື່ນໆນີ້ເນາະ ປາປາກ ປາເພຍນະ ປາແຂ້ ປາແຂ້ ປາເຄິ່ງ ນີ້ນະ ບັນຍາກາດຢູ່ນີ້ນະ ຫຼາຍໆນະ ປານີ້ນະ ສຸດຍອດເລີຍນະ ໂອ້ ປານີ້ນະ ຕາແຊບ ຍັງບໍ່ເຄີຍກິນນະ ປານີ້ນະ ສຸດຍອດເລີຍ ຊົມມຶງແດ່ ນີ້ນະ ຫຼາຍເນາະ ປາ ຕອນເຊົ້າໆເນາະ ຊາວບ້ານກໍມາຂາຍຢູ່ນີ້ ນີ້ນະ ມີປານ້ອຍ ປາໃຫຍ່ ອັນນີ້ປາປາກ ປາກເນາະ ໄປປີ້ງເນາະ ປີ້ງລະແຊບ ນີ້ ຊາວບ້ານ ຈຸດທ່າເຮືອນີ້ນະ ຊາວບ້ານເພິ່ນກໍເອົາເຮືອມາເນາະ ເອົາປາເອົາຫຍັງເນາະ ທີ່ເພິ່ນຫາມາໄດ້ເນາະ ເອົາມາຂາຍນະ ແລ້ວຢູ່ຈຸດທ່າເຮືອນີ້ເນາະ ກໍຈະມີຮ້ານຄ້າຫຍັງຕ່າງໆເນາະ ກໍຈະເປັນເຂດການຄ້ານະ ນີ້ສາວເນາະ ຮ້ານຄ້າຫຍັງຕ່າງໆຢູ່ນີ້ນະ ຂາຍເຄື່ອງທົ່ວໄປນະ ຊາວບ້ານຢູ່ຕາມເກາະຕາມດອນເນາະ ກໍຂ້າມມາຝັ່ງນີ້ເນາະ ຕອນເຊົ້າເນາະ ມາຊື້ເຄື່ອງໃຊ້ ຫຼືວ່າອາຫານການກິນອື່ນໆເນາະ. ນີ້ ກໍຈະມີລົດນະ ອັນນີ້ລົດຮັບສົ່ງເນາະ ຈາກທ່າເຮືອນີ້ໄປທີ່ຈຸດຕະຫຼາດຄິວລົດນະ ຢູ່ຈຸດຄິວລົດຈະມີ ຈຸດຕະຫຼາດຈະມີຄິວລົດນຳເນາະ. ເຮົາກໍຂີ່ລົດອອກຈາກປາກເຊເນາະ ປາກເຊກໍໄດ້ມາທີ່ນາກະສັງນີ້ ມາທີ່ນາກະສັງນີ້ ແລ້ວຈຶ່ງຈະຂ້າມໄປທີ່ດອນເດດ ດອນຄອນ. ເຮົາຍ່າງໄປປະມານໜຶ່ງເນາະ ຕະຫຼາດນະ ມັນຈະມີຕະຫຼາດຊຸມຊົນເນາະ ຕະຫຼາດເຊົ້າ. ດຽວກໍຈະພາໄປເລາະເບິ່ງເນາະ ຕະຫຼາດເຊົ້າ ຊ່ວງນີ້ເນາະ ຈະມີຫຍັງເນາະ ອາຫານການກິນ. ບ່ອນພັກກໍມີເນາະ ຢູ່ທີ່ນາກະສັງນີ້ເນາະ ຖ້າຫາກຕ້ອງການພັກຢູ່ທີ່ນາກະສັງນີ້ກໍໄດ້ຄືກັນ ແຕ່ວ່າສ່ວນຫຼາຍນັກທ່ອງທ່ຽວເນາະ ຈະມັກໄປພັກຢູ່ທີ່ດອນເດດ ດອນຄອນເນາະ ຫຼາຍກວ່າ. ມື້ນີ້ຝົນກໍຕົກເນາະ ຕົກລົງມາປະມານໜຶ່ງ ຝົນ ກະຊ່ວງລະດູຝົນເນາະ ກະຈະມີຝົນຕົກບາງມື້ບາງຊ່ວງເນາະ ແຕ່ວ່າບາງຊ່ວງນີ້ກໍຈະຕົກໜັກເລີຍເນາະ ຄືຊ່ວງແລ້ວນີ້ຝົນຕົກເນາະ ຕົກໜັກ ແລ້ວກະນ້ຳຂຶ້ນ ປານ້ຳຂອງກໍຂຶ້ນນະ. ເຫັນນະ ຊາວບ້ານຂຶ້ນມາຕະຫຼາດນະ ຕະຫຼາດໄປຊື້ອາຫານການກິນເນາະ ກັບບ້ານ. ບາງຄົນເພິ່ນກໍມາຂາຍເນາະ ເອົາປາເນາະ ຊ່ວງປາ. ແຕ່ວ່າປານ້ຳຂອງນີ້ກໍຈະມີເກືອບວ່າຕະຫຼອດລະດູເລີຍ ແຕ່ວ່າຊ່ວງນ້ຳຂຶ້ນເນາະ ຊ່ວງລະດູຝົນ ປານີ້ຈະມີຫຼາຍເນາະ. ນີ້ນະ ຍ່າງມາຈຸດນີ້ມັນກໍຈະມີຂາຍຫຍັງ ພືດຜັກເນາະ ມີພືດຜັກ ຊາວບ້ານເນາະ ມາຕະຫຼາດເນາະ ມັນຈະມີລົດຮັບສົ່ງເນາະ ໄປໄປມາເນາະ ຖ້າບໍ່ຢາກຍ່າງໄປເນາະ ຍ່າງກໍໄດ້ເນາະ ກໍບໍ່ໄດ້ໄກເນາະ. ນີ້ ມີຂາຍທຸລຽນ ທຸລຽນເນາະ ມີໝາກແຕງ ມີໝາກນັດ ໂອ້ ຍາມນີ້ເນາະ ມາ ມາ ໝາກນັດເພິ່ນວ່າ ຢາກໝາກນັດເນາະ ນີ້ໝາກນັດ ຫວານໆເນາະ ເອີ ຫວານໆ ຫວານໆ ວ້າວ ໝາກນັດເນາະ ໝາກໄມ້ຕາມລະດູການເນາະ ຊ່ວງນີ້ກໍມີໝາກນັດ ໝາກນັດ ໝາກທຸລຽນເນາະ ທາງໃຕ້. ໂອ້ ຢູ່ນີ້ນະ ຂາຍປາ ນີ້ໆເນາະ ປາແມ່ນ້ຳຂອງ ນີ້ ນີ້ນະ ສະອອນເນາະ ປາໃໝ່ໆ ສົດໆ ງາມໆ ແຊບເນາະ ປານີ້ເນາະ ແຊບແທ້ເນາະ ຈຸ່ມກິນເນາະ ແຊບ ນີ້ນະ ເຫຼືອແຕ່ສາມໂຕນີ້ເນາະ ຂາຍໄປໝົດແລ້ວ ຂາຍໝົດແລ້ວເນາະ ຂາຍດີເນາະ ນີ້ມີໝາກນັດເນາະ ໂອ້ ມີຫຼາຍເນາະ ຊ່ວງນີ້ຢາກໝາກນັດເນາະ ມີໝາກນັດ ມີປາເນາະ ຊ່ວງນີ້ປາຂຶ້ນຫຼາຍເນາະ ກໍເຫັນເພິ່ນກໍມີຂາຍຍ່ອຍເນາະ ຢູ່ຕາມຕະຫຼາດແດ່ ແລ້ວກໍຂາຍຍົກເນາະ ທີ່ພາເບິ່ງເນາະ ຢູ່ຈຸດທ່າເຮືອເນາະ ກໍຈະມີຜູ້ທີ່ວ່າເພິ່ນມາຮັບເນາະ ຮັບເໝົາຊື້ ເອົາໄປຂາຍຢູ່ຕະຫຼາດອື່ນໆເນາະ ຢູ່ຈຸດຕ່າງໆເນາະ ທົ່ວປະເທດລາວນີ້. ນີ້ ຢູ່ນີ້ມັນຈະມີຂາຍເປັນຂອງກິນ ອາຫານສຸກເນາະ ມີປີ້ງ ມີຫຍັງເນາະ ນີ້ເນາະ ມີປີ້ງ ມີລາບ ມີເອາະ ເປັນອາຫານແບບບ້ານໆເນາະ. ຈຸດນີ້ຈະເປັນຈຸດຕະຫຼາດແລ້ວເນາະ. ເຂົ້າມານີ້ ນີ້ເນາະ ມີປີ້ງຫຍັງ ປີ້ງໄກ່ນີ້ເນາະ. ຕະຫຼາດຢູ່ທີ່ບ້ານນາກະສັງນີ້ເນາະ ຕະຫຼາດນີ້. ນີ້ນະ ຊາວບ້ານເພິ່ນກໍເອົາຫຍັງມາຂາຍເນາະ ຜັກບົ້ງ. ຂາຍຜັກບົ້ງ. ຂາຍຜັກບົ້ງ. ອໍ ນີ້ນະ ງາມເນາະ ຜັກບົ້ງເນາະ. ຜັກບົ້ງ ຄົວຜັກບົ້ງໄຟແດງນີ້ ແຊບເນາະ. ເຂົ້າມານີ້ມີຂາຍເສື້ອຜ້ານະ. ສ່ວນພືດຜັກອາຫານສົດເນາະ ມັນຈະຂາຍຢູ່ທາງຫຼັງພຸ້ນນະ. ຈຸດນີ້ຈະເປັນຈຸດຂາຍເປັນເສື້ອຜ້າ. ນີ້ນະ ເຂົ້າມານີ້ຕະຫຼາດ ນີ້ຂາຍປາເນາະ ນີ້ນະ ປານ້ອຍ ມີປານ້ອຍ ປານ້ອຍກໍມີ ປາໃຫຍ່ກໍມີ ມີປານ້ອຍ ໄດ້ມາໃໝ່ໆ ປີ້ງເນາະ. ໂອ້ ນີ້ປາ ປາຕອງ ອັນນີ້ເນາະ ຍັງສົດໆຢູ່ເນາະ. ປາເຄ້ຍ ປາເຄິງ ໂອ້ ນີ້ຍັງບໍ່ຕາຍ ໄດ້ມາໃໝ່ໆ ວັນນີ້ ນີ້ເນາະ ປາ ສົດໃໝ່ໆເນາະ. ມີຫຼາຍຢູ່ເນາະ ປາກະ ປາ ປາ ປາຈາກຊາວບ້ານເນາະນີ້ນະ. ປານີ້ນະ ຕາແຊບເນາະນີ້ ປາຫຍັງ ປາຍອນບໍ່ນີ້ເນາະ ປີ້ງເນາະ ປານີ້ເນາະ. ມີບ່ອນປີ້ງ ຊື້ໄປປີ້ງເນາະນີ້ນະ ແຊບເນາະ. ຕິ້ວໜຶ່ງເທົ່າໃດນີ້? 18 18 ບໍ່? ອໍ 18. ປາຫຍັງ ປາຍອນບໍ່? ປາຍອນເນາະ ຕາແຊບເນາະ. ດຽວໄປຊອກບ່ອນປີ້ງກັນເນາະ ຊອກບ່ອນປີ້ງ ໄດ້ໃຫ້ເພິ່ນປີ້ງໃຫ້ນະ. ນີ້ນະ ຂາຍອາຫານເນາະ ມີໝົກ ມີຫຍັງເນາະ ສົ້ມປາ ຂາຍອາຫານທົ່ວໄປເນາະ ນີ້ນະ. ຂາຍຫຍັງ ອັນນີ້ນ້ຳຫວານເນາະ ສາວນາກາຊັງເນາະ ຂາຍນ້ຳຫວານ. ໂອ້ ຜູ້ງາມເນາະ ງາມເດີເນາະ ສາວນາກາຊັງ ຂາຍນ້ຳຫວານ. ຂາຍແນວໃດນີ້ ຖົງເທົ່າໃດນີ້? ຖົງໜຶ່ງ 10,000 ກີບເນາະ. ຖົງໜຶ່ງ 10,000 ກີບເນາະ. ນີ້ຂາຍນ້ຳຫວານ ດຽວລໍເບິ່ງແລ້ວມາຊີມເບິ່ງເນາະ. ຜູ້ຂາຍກໍຍິ້ມງາມ ຄືຊິຫວານດີເນາະ. ສາວບ້ານນາກາຊັງ ຂາຍນ້ຳຫວານຢູ່ນີ້. ອາດຈະມີຂາຍພືດຜັກແດ່ເນາະ. ນີ້ກໍບາງຊ່ວງເນາະ ບາງຊ່ວງກໍຈະມີຫຼາຍເນາະ ອາຫານການກິນ ບາງຊ່ວງບາງມື້ເທົ່ານັ້ນ. ນີ້ນະ ເຂົ້າມານີ້ກໍຈະມີຮ້ານຂາຍເຝີເນາະ ຂາຍເຝີ ຂາຍເຄື່ອງດື່ມນີ້ ມັນກໍຈະເປີດໝົດມື້ເລີຍເນາະ ຕະຫຼາດນີ້ເປີດໝົດມື້. ຈະມີຕະຫຼາດເຊົ້າ ຕະຫຼາດແລງເນາະ. ຊ້ຳມາເຂົ້າມາກິນເຂົ້າເລີຍນະ ເຮົາກໍຍັງອຸກໃຈນຳເຂົາແພງເນາະ. ນີ້ນະ ມີພືດຜັກນະ ຊ່ວງນີ້ເຫັນມີຜັກບົ້ງ ຜັກບົ້ງງາມໆ. ນີ້ນະ ໃນຕະຫຼາດນີ້ ແລ້ວກໍຈະປະມານນີ້ນະ ກໍຢູ່ທີ່ຊຸມຊົນບ້ານນາກາຊັງ ຢູ່ທີ່ເມືອງໂຂງເນາະ ແຂວງຈຳປາສັກ. ທີ່ພາມາເລາະເບິ່ງນີ້ນະ ເປັນຈຸດຕະຫຼາດນະ ມີຂາຍຊີ້ນຂາຍປາເນາະ ອາຫານການກິນທົ່ວໄປນະ ແລ້ວກໍມີຮ້ານເຝີເນາະ ສາມາດມາກິນເຂົ້າ ກິນນ້ຳຢູ່ພາຍໃນຕະຫຼາດນີ້ກໍໄດ້ນະ. ມີຮ້ານເຝີ ຮ້ານຂາຍເຄື່ອງທົ່ວໄປກໍມີເນາະ ເຄື່ອງໃຊ້ ເຄື່ອງເຮືອນຄົວຫຍັງຕ່າງໆເນາະ. ນີ້ນະ ກະໂອເຄເນາະ ໄປໃສກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກະຂໍຂອບໃຈເນາະ ທຸກໆທ່ານທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດເນາະ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ ສະບາຍດີ.